າຍກວາດໜີ ຮ້າຍກວາດໜີ ດີກວາດເຂົ້າ ດີກວາດເຂົ້າເດີ ຂໍໃຫ້ເຈົ້າໄປກໍຮ່ຳຮຽນເກັ່ງໆເດີນ້ອງກະຕິກເດີ ໃຫ້ເຈົ້າຢູ່ດີມີແຮງ ໃຫ້ເຈົ້າມີໂຊກມີໄຊເດີ ບາດນີ້ໄປກໍໃຫ້ໃຫຍ່ໃຫ້ສູງ ເປັນຄົນຜູ້ດີຜູ້ຮູ້ເດີ ບາດໃຫ້ໄດ້ຜົວລວຍໆເດີ ເອົາຜົວລວຍ ເອົາຜົວ ໄປຢູ່ປາກເຊກໍໄດ້ ເອົາ ນົບເອົາ ໄປລະຢູ່ພຸ້ນເລີຍບາດນີ້ເນາະ. ແມ່ນ ຮຽນຈົບ ຮຽນຈົບຈັ່ງຊິມາ. ແມ່ນ ຄາດວ່າເຈົ້າຈະຮຽນຈົບ ປໍໃດລະ? ມໍຫຍັງ? ມໍ 7 ພຸ້ນບໍ່ດຽວນີ້ ເພິ່ນໃຫ້ຮຽນຈົບ ມໍ 7. ໂດຍ ເປີດພາບຂຶ້ນກໍໄດ້ ມາຫານ້ອງກະແຕ ມາໃນເຮືອນເພິ່ນກໍໄດ້. ນີ້ຊິເປັນເຮືອນຂອງນ້ອງອອມແອມ ແລະ ນີ້ກໍເປັນ ສຳບາຍດີ. ໂດຍ ສຳບາຍດີ. ຜູ້ນີ້ເປັນອ້າຍບໍ່ຜູ້ນີ້? ແມ່ນ. ອ້າຍແທ້ໆເຈົ້າບໍ່? ແມ່ນ. ອ້າຍເຈົ້າບໍ່ນ້ອງມິກ? ເຈົ້າຊິໄປນຳອ້າຍບໍ່ດຽວນີ້? ຮະ? ໂອ້ ນ້ອງມິກນີ້ ໂອ້ ພາກັນຢູ່ເບິດຄູ່ຄົນບໍ່ບັດນີ້? ຮະ? ຂາດແຕ່ເອື້ອຍແຕ່ ຂາດແຕ່ເອື້ອຍແຕ່ ພໍ່ກັບແມ່ກໍຢູ່. ແມ່ນ. ແລ້ວກິນເຂົ້າກິນນ້ຳກັບຫຍັງຊະມື້ນີ້? ມື້ນີ້ກິນເຂົ້າກັບແໜມ. ແຊບບໍ່ແໜມ? ແຊບ. ໂອ້ ນ້ອງມິກມາມື້ໃດອັນນີ້? ນ້ອງມິກມາແຕ່ມື້ ແຕ່ດົນແລ້ວ. ມື້ຊືນນັ້ນຂ້ອຍຄືບໍ່ເຫັນຊີ້ດອກ ນ້ອງມິກ. ມາຫຼິ້ນໂທລະສັບຢູ່ເຮືອນ. ເປັນຫຍັງຄືບໍ່ໄປນຳເອື້ອຍແຕ່ຊະນ້ອງມິກ? ເຈົ້າຄືບໍ່ໄປນຳເອື້ອຍແຕ່? ຮະ? ໄປໄດ້ ບໍ່ໄດ້ໄປໃສ. ມື້ອື່ນຍັງໄປ? ມື້ອື່ນກໍບໍ່ໄດ້ໄປໃສ ຢູ່ແຕ່ເຮືອນ. ເອີ ເປັນໄດຊະນ້ອງ ອັນ ຕຽມວ່າຊິໄປທາງໃດນີ້ ຄືພາກັນໃສ່ຊຸດພໍ່ກັບແມ່ເຈົ້າກໍໄດ້. ໄປລັດລົດເມ. ຊິໄປລັດລົດເມ? ຫຍັງກໍ? ເອົ້າ ລັດລົດເມຊິໄປໃສນະ? ຊິໄປຮຽນ. ໃຜຊິໄປຮຽນ? ເຈົ້າ ເຈົ້າກັບນ້ອງສອງຄົນນີ້. ໂອ້ ພໍ່ກັບແມ່ກໍຊິໄປບໍ່? ໄປ ເດືອນ 4 ມາ. ໄປເບິດທັງພໍ່ກັບແມ່ເຈົ້າ ນ້ອງສີ່ຄົນບໍ່? ແມ່ນ. ເອົ້າ ຊິປະອ້າຍໃຫຍ່ໄວ້ຢູ່ເຮືອນຜູ້ດຽວບໍ່ບັດນີ້? ຫາຜູ້ສາວມານຳ. ຮະ? ຫາຜູ້ສາວມານຳ? ໃຜພາໂຕເວົ້າແບບນັ້ນ? ຮະ? ລາວບໍ່ບອກ? ຮະ? ວ່າຊິຫາຜູ້ສາວມາຢູ່ນຳ. ໂຕຊິໄປໜີປະອ້າຍບໍ່ຊະ? ໜີປະລາວເຮັດຫຍັງ? ໄປໂຮງຮຽນ. ໄປໂຮງຮຽນ. ເອີ ເພິ່ນຊິໄປມື້ນີ້ບໍ່ນ້ອງກະຕິກ? ແມ່ນ ແຕ່ຍັງບໍ່ມີເງິນ. ອ້າວ ຊິໄປໄດ້ຈັ່ງໃດຊະ? ເວົ້າໄປເລື້ອຍໆ ເຈົ້ານີ້ເນາະ. ໄດ້ໄປແທ້ມື້ນີ້. ຮະ? ໄດ້ໄປແທ້ມື້ນີ້. ເຈົ້າບໍ່ມີ ພໍ່ກັບແມ່ເຈົ້າພັດມີຢູ່. ເຮັດຫຍັງຫັ້ນນະ? ຂາດແຕ່ນ້ອງກະແຕຜູ້ດຽວມື້ນີ້ເນາະ ພໍ່ກັບແມ່ກໍຢູ່. ແມ່ນ. ແລ້ວລາວໄປໃສຊະ? ລາວໄປເຮັດວຽກ ຢູ່ເຊໂນພຸ້ນບໍ່? ແມ່ນ. ເຮັດວຽກຂາຍເຄື່ອງ. ໄປຍັງບໍ່ໄດ້ມາເລີຍແຕ່ພຸ້ນບໍ່? ຫຼືລາວມາສົ່ງ? ມາແລ້ວ ມາເລີຍ ເພິ່ນຢູ່ພີ້ຄືໜຶ່ງ ແລ້ວກໍເພິ່ນໄປຫາງານໄດ້ ແລ້ວເພິ່ນກໍໄປເຮັດເລີຍ. ຢ່າປິດຕາ. ເຈັບຕາເລີຍ. ເຈົ້າບໍ່ໄດ້ນອນບໍ່? ແມ່ນ. ແມ່ນຫຼິ້ນໂທລະສັບຫຼາຍໂພດມາ. ນ້ອງບໍ່ໄດ້ຫຼິ້ນໂທລະສັບ. ອໍ ມັນກໍແຕ່ໄປເຮັດວຽກ ເພິ່ນມາສົ່ງນ້ອງມິກໄວ້ບາດນີ້. ແມ່ນ. ແລ້ວຖ້າເຈົ້າຊິຂຶ້ນຢູ່ປາກເຊ? ແມ່ນ. ຂຶ້ນຢູ່ນຳໃຜປາກເຊ? ຢູ່ນຳປູ່. ຢູ່ນຳປູ່. ເອີ ໂທ້ ຟັງເວົ້ານີ້ ຈາກຂ້ອຍຟັງເຈົ້າເວົ້ານີ້ ພໍ່ກັບແມ່ເຈົ້ານະຊິໄປສົ່ງເຈົ້າຊື່ໆບໍ? ຫຼືໄປຢູ່ນຳກັນ? ຢູ່ນຳກັນ ເດືອນ 4 ມາ. ເດືອນ 4 ຈຶ່ງຊິມາ? ງານແຕ່ງຕຸກພຸ້ນ. ເດືອນ 4 ຈຶ່ງຊິມາຈັດງານແຕ່ງນ້ອງຕຸກກະຕິກ. ສະຫຼຸບແລ້ວອ້າຍເຈົ້າບໍ່ໄດ້ໄປນຳ? ແລ້ວຢູ່ເຮືອນຜູ້ດຽວບາດນີ້ເນາະ? ແມ່ນ. ຊ່າງເປັນແທ້ນ້ອງກະຕຸກນະ. ນ້ອງກະຕຸກກໍຊິຮູ້ຈັກຂ່າວຢູ່ບໍ່? ນ້ອງຕຸກກະຢ້ານຊິມາຢູ່ພີ້. ຮະ? ຕຸກກະຢ້ານມາຢູ່ພີ້. ລາວມາຢູ່ພີ້ເຮັດຫຍັງຫັ້ນນະ? ຈັກ. ມາກັບໃຜ? ມາກັບຜົວເພິ່ນ. ພໍ່ເຈົ້າເວົ້າບໍ່? ສະແດງວ່າເຈົ້າບໍ່ໄດ້ນອນແລ້ວຄືນນີ້ ຄັນເປັນແບບນີ້. 10 ໂມງນອນ. 10 ໂມງກາງຄືນນະ? ນອນຄູ່ມື້ເລີຍ 10 ໂມງ. ແຕ່ບໍ່ໄດ້ຫຼິ້ນໂທລະສັບ. ເຮົາເວົ້ານີ້ ອັນນັ້ນ ນ້ອງກະຕຸກນະ ເພິ່ນຊິຍ້າຍມາຢູ່ພີ້. ແມ່ນ. ເຫດຜົນໃດຫັ້ນນະ? ຈັກ ເພິ່ນມາຢູ່ພີ້. ມາຢູ່ລາວກໍຄ້ານທ່ຽວເມືອແລ້ວ ລາວບໍ່ໄດ້ເລື່ອງ. ກໍເລື່ອງລາວ. ຜົວລາວຫັ້ນແຫຼ້ວບໍ່ເລື່ອງ. ແຕ່ມັນແລ້ວ. ຮະ? ເວົ້າກັນແນ່ເນາະ ເພິ່ນຊິມາຢູ່ພີ້. ໂອ້ ຜູ້ໃຫຍ່ເພິ່ນເວົ້າກັນບໍ່? ມາຈັກຄົນມື້ນີ້? ອ້າຍບໍ່? ແມ່ນ. ຜູ້ດຽວ. ຊິມາຫຼາຍຄົນແທ້ບໍ່ຊະ? ຫຶ? ອ້າວ ບໍ່ໃຫ້ມາຫຼາຍຄົນປານໃດ ຈັກໜ້ອຍກໍໄປເລີຍ. ນ້ອງກະຕິກເອີຍ ພີ່ນ້ອງເອີຍ. ຖ້າເອົາເງິນຊື່ໆ. ຖ້າເອົາເງິນນຳໃຜນະ? ນຳແມ່ນາງ. ແມ່ນາງຢູ່ໃສນະ? ລາວໄປຫຍັງນີ້ນະ? ໄປເອົາເງິນ. ຢູ່ເຊໂນພຸ້ນ. ຢືມເງິນນຳເພິ່ນ. ຢືມເງິນນຳແມ່ນາງ. ເອີ ຊິຢືມເງິນນະ ຄ່າລົດໄປ. ຍັງບໍ່ຮູ້ລາຄາຄ່າລົດຢູ່ ຈັກຄົນເທົ່າໃດ. ໂອ້ ໄປປາກເຊມັນກະແພງຢູ່ແຫຼະ ຄົນລະ 2-3 ແສນພຸ້ນແຫຼ້ວ. ເງິນມີ 5 ແສນ. ຢືມມາໄດ້. ແມ່ນ. ພໍຢູ່ດອກ ໄປຮອດກໍເອົາຄ່າລົດນຳປູປີ ເຈົ້າກໍໄດ້. ລາວມາ. ໃຜມາ? ມາ ມາເດີ. ມາ ແມ່ນາງມາແລ້ວຊິອອກໄປລັດຢູ່ປາກທາງເລີຍນີ້ເນາະ. ແມ່ນ. ເອີ ເພິ່ນມາແລ້ວ. ແມ່ນ້ອງອອມແອມບໍ່ຜູ້ນີ້? ພໍ່ນ້ອງອອມແອມນີ້ຊະ. ລາວບໍ່ມີພໍ່ເນາະ. ເຮືອນນີ້ກະໃຜເປັນຜູ້ເຮັດເຮືອນຫຼັງນີ້? ຈັກເລີຍ. ສາຍບຸນບໍ່? ແມ່ນແລ້ວເນາະ. ສະບາຍດີເດີ ແມ່ນ້ອງອອມແອມ. ແມ່ນ. ແລ້ວນ້ອງກະແຕເດ້ ເພິ່ນຊິຕາມໄປບໍ່ ຫຼືເພິ່ນບໍ່ໄປນຳ? ເພິ່ນບໍ່ໄປ. ທາງເຮົານີ້ຊິໄປເທົ່າແຕ່ສີ່ຄົນເທົ່າເຈົ້າເນາະ. ແມ່ນ. ນ້ອງຜູ້ນ້ອຍນີ້. ຜູ້ໃຫຍ່ລະບໍ່ໄດ້ໄປຈັກຄົນ. ເຊັ່ນ ອ້າຍເຈົ້າ ອ້າຍໂອຍ ຊື່ລາວເນາະ. ຜູ້ນັ້ນບໍ່ ລູກກົກພໍ່ເຈົ້ານະ ອ້າຍໂອຍນະບໍ່? ແມ່ນ. ເ ແລ້ວຕໍ່ມາກໍນ້ອງແຕ ນ້ອງຕຸກ ນ້ອງຊາໄຂ່ມຸກ. ເປັນຫຍັງຈັ່ງມັກຂອງຜົມມັນຫ່າງຕາຕົວເອງວ່ານະ. ພໍ່ເຈົ້າກໍໄປຢູ່ເລີຍ ລາວຊິໄປເຮັດງານຫຍັງ ຈັ່ງວ່າຊິໄປຢູ່ເລີຍພໍ່ເຈົ້າ? ບໍ່ໄດ້ໄປຢູ່ເລີຍ. ໄປຢູ່ເລີຍລະ ເດືອນ 4 ພຸ້ນຈັ່ງມາ ພໍ່ເຈົ້າເວົ້າ ແມ່ນບໍ່? ແມ່ນ. ຮະ? ໄປຮັບ ຍາມນ້ອງເລີກໂຮງຮຽນເພິ່ນກໍໄປຮັບ ມັນໄກ. ຂ້ອຍຄືເຫັນມື້ນະ ເຈົ້າໄປເອົານ້ຳເມຍລຸງຊາຍ ລາວຮ້າຍບໍ່? ລາວຮ້າຍຫຍັງນະ? ຈັກເບິ່ງ. ຊ່າງເປັນ ໃຫ້ເວົ້າດີ ຄືບອກບໍ່ໄດ້ ໃຫ້ຮ້າຍກັນແລ້ວ. ນ້ຳກໍນ້ຳເພິ່ນສັກ ຜູ້ໃຫຍ່ໃຈບຸນເພິ່ນສັກໃຫ້. ແລ້ວກໍຕອນນ້ອງ ຮະ? ແລ້ວກໍຕອນນ້ອງຈະມາໃສ່ອັນນັ້ນ ຈາກໃນງານ. ແລ້ວເຂົາເຈົ້າໃຊ້ຢູ່ໃສສະບານນະ? ນີ້ ຖາມແມ່ນາ ຢູ່ບາງສວນຜັກ. ສ້າງສວນຜັກຮະ? ມັນບໍ່ຂຸ້ນບໍ່? ຂຸ້ນ ແລ້ວກໍ ຢ່າກົ້ມ. ຂຸ້ນຢູ່ເນາະ. ແມ່ນ. ອົດໃຊ້. ບາງເທື່ອກໍໃຊ້ນ້ຳໃດ. ນ້ຳໃດ ນ້ຳໃດ? ນ້ຳໃດ ນ້ຳໃດນະ? ນ້ຳ ນ້ອງອອມແອມນີ້? ແມ່ນ. ໂອ້ ຊ່າງເປັນແທ້ນ້ອງກະຕຸກກະເຕກນີ້. ກໍຄືມື້ອື່ນນີ້ ຄັນມານີ້ບໍ່ພໍ້ເຈົ້າບໍ່ ມື້ອື່ນນີ້? ແມ່ນ. ໄປຮຽບຮ້ອຍ. ຄັນຂ້ອຍມາຊ້ານີ້ກໍບໍ່ທັນບໍ່? ແມ່ນ. ໂດຍ ໂດຍ ໂດຍ. ນ້ອງກະແຕເພິ່ນຮູ້ບໍ່ວ່າຊິໄປນະ? ຮະ? ຮູ້. ໂອ້ ສະແດງວ່າເພິ່ນໄປທຳງານຢູ່ເຊໂນເລີຍ. ແມ່ນ. ເຈົ້າພໍຊິຮູ້ບໍ່ເພິ່ນທຳງານຫຍັງ? ຂາຍເຄື່ອງ. ໄປເປັນພະນັກງານຂາຍເຄື່ອງ. ແມ່ນ. ອໍ ເອີ ສູ້ໄປແຕກຄືລູກນົກເນາະ ແຕ່ລະຄົນ ໃຜໃຫຍ່ລະບິນໄປທຳງານລ້ຽງປາກລ້ຽງທ້ອງເນາະ. ເຈົ້າຜູ້ບໍ່ທັນໃຫຍ່ລະບໍ່ທັນບິນເຈົ້າ. ບິນແລ້ວ. ຍັງ. ບິນແລ້ວ ກຳລັງຊິບິນໄປ. ບໍ່ແລ້ວ ໄປນຳພໍ່ນຳແມ່. ແລ້ວກໍໄປ ກັບໄປເຮັດວຽກ. ຊິໄປເຂົ້າໂຮງຮຽນຢູ່ພຸ້ນບາດນີ້ເນາະ. ແມ່ນ. ແມ່ເຮົາ ອັນກະມືເພິ່ນໄຂ້. ເປັນຫຍັງນະ? ຈັກ. ເພິ່ນເວົ້າຖຽງກັນຫຍັງຊະຢູ່ເຮືອນ? ໂທລະສັບ ເງິນໂທລະສັບ ສອງອ້າຍນ້ອງຄືເພິ່ນນັ້ນແຫຼະ. ອ້າຍກົບກຳລັງສາຫຼາບໍ່? ນ້ອງສາຫຼາແຫຼະ. ບໍ່ມີຫຍັງດອກ ມີແຕ່ຖຽງກັນແຫຼະ ສອງຄົນເພິ່ນນະ. ເຈົ້າຫ່າງກັບພີ່ອ້າຍໄລເຫິງ ເຈົ້າບໍ່ໄດ້ຄິດຮອດລາວບໍ່? ເສີຍໆເນາະ. ໂອ້ ວານນີ້ມີຄົນມາຫາຢູ່ບໍ່ວານນີ້? ບໍ່. ຢູ່ເຮືອນບໍ່? ຫຼືໄປທາງໃດ? ບໍ່ໄດ້ໄປວານ. ໂອ້ ສະແດງວ່ານ້ອງມິກກໍມາວານນີ້. ມາແຕ່ດົນແລ້ວເດ້ ເພິ່ນມາທິດໜຶ່ງ. ມາເປັນທິດລະ. ແມ່ນ. ເອີ ກາງເປັນດີ. ສອງທິດສາມທິດແລ້ວມິກມານະ. ສອງທິດສາມທິດລະ. ແມ່ນ. ເວົ້າໄປເລື້ອຍໆເຈົ້ານີ້ເນາະ. ເວົ້າ. ຈົ້າຊິບໍ່ຄິດຮອດໝູ່ຢູ່ພີ້ບໍ່ ບາດນີ້ໄປຢູ່ພຸ້ນ? ຮອດ. ໝູ່ເຈົ້າບໍ່ ນ້ອງແອມນີ້? ແມ່ນ. ແຕ່ລະມື້ຫຼິ້ນແຕ່ກັບລາວນີ້ບໍ່? ກູລະມື້ໄປຫຼິ້ນນີ້ ມັກຫຼິ້ນ ມັກຫຼິ້ນຕອນກາງຄືນ. ເຮືອນລຸງມືດເດ້ ລາວບໍ່ໄດ້ໄປຫຼິ້ນບໍ່? ບໍ່ໄດ້ໄປ. ໂອ້ ລາວໄປດຳນາບໍ່? ບໍ່ມັກໄປຫຼິ້ນນຳເພິ່ນ. ບໍ່ມັກໄປຫຼິ້ນນຳເພິ່ນຊ້ຳ. ຂານໄໝ? ໃຜເປັນຜູ້ເອີ້ນ ອ້າຍບໍ່? ມິກ ລາວເອີ້ນມິກມາເນາະ. ຊິໄປແລ້ວບັດນີ້ ໄປແລ້ວ. ປາດໂທ້ ໜ້າເປັນແທ້ ໄປໄວແທ້. ເວລາແລ້ວເນາະ ເບິ່ງຂ້ອຍຊິມັດແຂນໃຫ້ເຈົ້າ ເດີນທາງປອດໄພໂຊກດີນີ້ ໃຫ້ອ້າຍມັດໃຫ້ບໍ່? ມັດ. ຮະ? ມັດ. ຫຼືບໍ່ມັດກໍຢ່າບໍ່? ມັດ. ຮະ? ມັດ. ເອົາມາໃຫ້ແຂນໃນແຂນນະ ນີ້ໆ ເດີນທາງໄປປາກເຊບາດນີ້ເນາະ. ມື້ໃດຊິໄດ້ມານະ? ຈັກ. ຮຽນຈົບ. ຫື? ຮຽນຈົບ. ຮຽນຈົບພຸ້ນ. ບໍ່ເອົາຜົວກ່ອນບໍ່? ຫື? ບໍ່ເອົາດອກ. ອີກຈັກປີຊິເອົາຜົວນະ? ໂອ້ຍ ອີກຫຼາຍດອກ ກະແນວໄປຮຽນກ່ອນ. ມາ ຍົກແຂນຂຶ້ນມາ ກ່ອນເດີນທາງເນາະ. ຮ້າຍກວາດໜີ ຮ້າຍກວາດໜີ ດີກວາດເຂົ້າ ດີກວາດເຂົ້າເດີ. ຂໍໃຫ້ເຈົ້າໄປກໍຮ່ຳຮຽນເກັ່ງໆເດີ ນ້ອງກະຕິກເດີ. ໃຫ້ເຈົ້າຢູ່ດີມີແຮງ ໃຫ້ເຈົ້າມີໂຊກມີໄຊເດີບາດນີ້. ໄປກໍໃຫ້ໃຫຍ່ໃຫ້ສູງ ເປັນຄົນຜູ້ດີຜູ້ຮູ້ເດີບາດ. ໃຫ້ໄດ້ຜົວລວຍໆເດີ. ເອົາຜົວລວຍ ເອົາຜົວ ໄປຢູ່ປາກເຊກໍໄດ້. ເອົາ ນົບເອົາ. ໄປລະຢູ່ພຸ້ນເລີຍບາດນີ້ເນາະ. ແມ່ນ. ຮຽນຈົບ ຮຽນຈົບຈັ່ງຊິມາ. ແມ່ນ. ຄາດວ່າເຈົ້າຊິຮຽນຈົບ ປໍໃດລະ? ມໍຫຍັງ? 7 ພຸ້ນບໍ່ດຽວນີ້? ເພິ່ນໃຫ້ຮຽນຈົບ ມໍ 7. ໄປຮຽນພິເສດ. ເພິ່ນໄປຮຽນພິເສດ. ເພິ່ນບອກໄປຮຽນພິເສດ. ເອີ ປະໄວ້ເປັນເຮືອນຮ້າງຢູ່ແຕ່ອ້າຍໂອຍບາດນີ້ເນາະ. ແມ່ນ. ແລ້ວລາວຊິໜຶ້ງກິນເຂົ້າກິນນ້ຳແບບໃດ? ລາວໜຶ້ງເປັນຢູ່ບໍ່ອ້າຍໃຫຍ່? ໜຶ້ງເປັນ. ລາວຢູ່ຜູ້ດຽວເລີຍ. ແມ່ນ. ລາວຈັກປີແລ້ວ? 23. 23 ປີ. 23 24. ໂອ້ ຊ່າງເປັນອີ່ຫຼີນີ້ເນາະ. 23 24 ປີ ແມ່ນລາວກໍເອົາເມຍແລ້ວຊະ. ຈັກຊິມີຜູ້ໃດເອົາເພິ່ນ. ຫື? ຈັກຊິບໍ່ຜູ້ໃດຊິເອົາເພິ່ນ. ບໍ່ຈັກຮອດຜູ້ຊິເອົາເພິ່ນ. ແມ່ນ. ເອົາມາບາດນີ້ເຫັນແຕ່ເຮືອນຮ້າງແລ້ວບາດນີ້ເນາະ. ແມ່ນ. ອ້າຍຄືຊິບໍ່ຢູ່ໃຫ້ເຫັນຈັກເທື່ອດອກໃນເຮືອນນະ ລາວມັກໄປຫຼິ້ນເນາະ. ບໍ່ ເພິ່ນຊິໄປດຳນາ. ເພິ່ນຊິໄປດຳນາ. ຈ້າງເງິນເພິ່ນ. ອ້າຍເຈົ້າລະບໍ່ໃສ່ເສື້ອຈັກເທື່ອ ເຫັນຍາມໃດເນາະ. ລາວບໍ່ມີເສື້ອບໍ່? ມີ. ລາວບໍ່ມັກໃສ່ບໍ່? ຮະ? ເພິ່ນຮ້ອນເພິ່ນແກ້. ເອົາ ຕົ້ນໃຜອັນນີ້ ນ້ອງມິກບໍ່? ແມ່ນ. ໂອ້ ຊ່າງເປັນອີ່ຫຼີນ້ອງກະຕິກນີ້. ມືບ່າວກໍເປັນແບບນີ້. ນີ້ ມືມີດປາດແທ້ ອັນຊອຍຊີ້ນງົວ ແລ້ວມີດປາດມືຕົວເອງ ເລືອດວຶ້ນອອກໄປພໍດີ ໃສ່ເລືອດເລີຍ ລາບງົວ. ເອີ ເນາະ ພີ່ນ້ອງເອີຍ ຜົນສຸດທ້າຍນ້ອງກະຕຸກກະຕິກ ກະໄດ້ໄປຢ່າງເປັນຈິງເປັນຈັງສັກທີເນາະ. ຊິເອົາລົດຫຍັງແກ່ອອກໄປທາງນີ້? ຂົນເອົາ. ຂົນເອົາ. ບໍ່ໄດ້ຖືໄປຫຼາຍ. ບໍ່ໄດ້ຖືໄປຫຼາຍ. ຖືແຕ່ຖົງເສື້ອຜ້າ. ຮູດຖົງໄວ້ກ່ອນ ຈະມັດແຂນໃຫ້ ໃຫ້ເຈົ້າຢູ່ດີມີແຮງລະບາດນີ້ເດີ. ເງິນໃບວາງໄວ້ຢູ່ນີ້ນະ ພໍດີໄປຮອດມິດ ມິດຍາດໄປແລ້ວ. ເງິນນີ້ໄດ໋. ແມ່ນ. ຍາດຫຍັງນະ? ລາວເຄີຍຍາດບໍ່? ຄັນເອົາໃຫ້ຕະໄຄຮ້ຄົບຄົນ ເພິ່ນວ່າ ຄັນເງິນໃບດຽວເພິ່ນບໍ່ພໍ ຍາດເອົາໄປເລີຍ. ນ້ອງມິກເຈົ້າຫັ້ນໃດ໋. ແມ່ນ. ແລ້ວກໍໄປແຕກ ແຕກ ເຈົ້າວ່າໄດ້ຈັກໃບ ໃບພັນນະ? ແຕກກໍບໍ່ແຕກນີ້. ໃຫ້ຄັນແຕກໃບພັນ ເຈົ້າວ່າໄດ້ຈັກໃບນີ້? 20 ໃບ. ຫັ້ນ ເຈົ້າບໍ່ຮຽນ ເຈົ້າບໍ່ຮູ້ຈັກຢູ່ຊະ. ໃບ 50 ກໍແຕກໃບພັນກໍໄດ້ 50 ໃບ. ອັນນີ້ໃບແຕກເອົາເປັນໃບພັນໄດ້ ຊ່ຳຈັ່ງໄດ້ຫຼາຍ ມາປັນນ້ອງຈົນທ່ຽວນັບຢູ່ຮະ. ໂອເຄ ຊະ ຂໍໃຫ້ເຈົ້າເດີນທາງປອດໄພ. ຄລິບນີ້ຊິຈົບຄລິບແລ້ວ. ສະບາຍດີ. ສະບາຍດີ. ຢູ່ດີມີແຮງເດີນ້ອງຫຼ້າເດີ.